ນິທານເລື່ອງໝາ ແລະ ໄກ່. ດົນນານມາແລ້ວ ຍັງມີຊາວນາຄົນໜຶ່ງລ້ຽງສັດໄວ້ສອງຊະນິດ ຄື ໝາ ແລະ ໄກ່. ທຸກໆເຊົ້າກ່ອນຊິແຈ້ງ ໄກ່ຈະຮັບໜ້າທີ່ຂັນ ເພື່ອປຸກໃຫ້ຊາວນາຕື່ນໄປເຮັດໄຮ່ໄຖນາ. ສ່ວນໝາມີໜ້າທີ່ເຝົ້າເຮືອນ ແລະ ຮັກສາຄວາມປອດໄພທົ່ວບໍລິເວນເຮືອນ. ຢູ່ມາມື້ໜຶ່ງ ໝາຈຶ່ງເວົ້າກັບໄກ່ວ່າ, ໄກ່ເອີຍ, ເຈົ້າໂຊກດີແທ້ໆທີ່ເກີດມາເປັນໄກ່, ບໍ່ຕ້ອງເຮັດວຽກໜັກ, ມີແຕ່ຂັນໃນຍາມເຊົ້າ ເພື່ອປຸກໃຫ້ຊາວນາຕື່ນຂຶ້ນເທົ່ານັ້ນ. ສ່ວນຂ້ອຍຕ້ອງເຮັດວຽກໜັກ ທັງເຝົ້າເຮືອນ ແລະ ກໍເຫົ່າຄົນແປກໜ້າບໍ່ໃຫ້ເຂົ້າມາໃນເຮືອນ. ສ່ວນໄກ່ກໍເວົ້າຂຶ້ນວ່າ, ຂ້ອຍກໍຮູ້ສຶກເບື່ອໜ່າຍຄືກັນ, ຕ້ອງຕື່ນຂຶ້ນມາຂັນແຕ່ເຊົ້າເພື່ອປຸກໃຫ້ຊາວນາລຸກ. ຖ້າເປັນໄປໄດ້ ຂ້ອຍກໍຢາກເຮັດໜ້າທີ່ຄືກັບເຈົ້າ. ຄືຊິສະບາຍກວ່າ. ຖ້າຈັ່ງຊັ້ນ ເຮົາມາປ່ຽນໜ້າທີ່ກັນເຮັດລອງເບິ່ງນໍ, ໝາເວົ້າຂຶ້ນ. ເຊົ້າມື້ຕໍ່ມາ ໝາກໍເລີ່ມເຮັດໜ້າທີ່ໃໝ່. ມັນທັງເຫົ່າທັງຫອນຕັ້ງແຕ່ເຊົ້າໆ, ເຮັດໃຫ້ຊາວນາເຂົ້າໃຈວ່າມີຄົນຂີ້ລັກມາ, ຈຶ່ງລຸກຂຶ້ນມາເບິ່ງ, ແຕ່ກໍບໍ່ມີຫຍັງເກີດຂຶ້ນ, ເຊິ່ງສ້າງຄວາມລຳຄານໃຫ້ແກ່ຊາວນາ, ຈຶ່ງແກວ່ງໄມ້ຄ້ອນໄລ່ມັນໜີໄປ. ເມື່ອຄ່ອນຊິແຈ້ງ, ຊາວນາກໍລຸກຂຶ້ນມາລ້າງໜ້າ, ກະກຽມຈະໄປນາ. ໄກ່ກໍເລີ່ມເຮັດໜ້າທີ່ໃໝ່ຂອງມັນຄືກັນ. ມັນຍ່າງເຂົ້າມາຫາຊາວນາ ແລະ ກໍວົນໄປວຽນມາຢູ່ອ້ອມຂາຂອງຊາວນາ, ເຮັດໃຫ້ຊາວນາລຳຄານ, ຈຶ່ງໄລ່ມັນໜີໄປ. ເມື່ອຊາວນາໄປຮອດຖຽງນາແລ້ວ, ຈຶ່ງມານັ່ງຄິດວ່າ ເປັນຫຍັງສັດທັງສອງຈຶ່ງມີພຶດຕິກຳທີ່ແປກປະຫຼາດແທ້? ມື້ນີ້ຊາວນາກັບເມືອເຮືອນໄວກວ່າປົກກະຕິ. ເມື່ອຮອດເຮືອນແລ້ວຈຶ່ງເອີ້ນສັດທັງສອງມາສັ່ງສອນວ່າ, ຂ້ອຍເຂົ້າໃຈວ່າພວກເຈົ້າຄົງຈະເບື່ອໜ່າຍໜ້າທີ່ຂອງຕົນ, ຈຶ່ງໄດ້ຜັດປ່ຽນກັນເຮັດໃນສິ່ງທີ່ຕົນເອງບໍ່ຖະໜັດ. ແຕ່ພວກເຈົ້າຮູ້ບໍ່? ນອກຈາກວຽກຈະບໍ່ສຳເລັດແລ້ວ, ຍັງສ້າງຄວາມລຳຄານໃຫ້ແກ່ຄົນອື່ນອີກ. ໄກ່ຊິຂັນໄລ່ຄົນຂີ້ລັກ ຫຼື ເຝົ້າເຮືອນໄດ້ແນວໃດ? ໝາຊິຫອນປຸກຄົນໃຫ້ລຸກໄດ້ແນວໃດ? ນອກຈາກເຮັດໃຫ້ຜູ້ອື່ນຕື່ນຕົກໃຈເທົ່ານັ້ນ, ຊາວນາເວົ້າຂຶ້ນ. ສັດທັງສອງຮູ້ສຶກຜິດຕໍ່ການກະທຳຂອງພວກຕົນ, ຈຶ່ງເວົ້າຂຶ້ນວ່າ, ຕໍ່ນີ້ຕໍ່ໄປ ຂ້ອຍຊິບໍ່ເຮັດແບບນີ້ອີກແລ້ວ. ໝາເວົ້າຂຶ້ນ. ຂ້ອຍກໍບໍ່ເຮັດຄືກັນ, ໄກ່ເວົ້າຕື່ມ. ດີແລ້ວທີ່ພວກເຈົ້າເຂົ້າໃຈ ແລະ ຂ້ອຍຫວັງວ່າພວກເຈົ້າທັງສອງຈະເຮັດໜ້າທີ່ທີ່ຕົນເອງຖະໜັດໃຫ້ສຳເລັດ, ຊາວນາສັ່ງສອນ. ມື້ຕໍ່ມາໄກ່ກໍຂັນປຸກຊາວນາຄືກັບແຕ່ກ່ອນ. ເອີອີເອີເອີ, ຊາວນາເອີຍ, ຕື່ນໄດ້ແລ້ວ, ໃກ້ຊິແຈ້ງແລ້ວ. ສ່ວນໝາກໍເຮັດໜ້າທີ່ເກົ່າຂອງມັນ, ເຝົ້າຍາມເຮືອນ ແລະ ເຫົ່າຄົນແປກໜ້າທີ່ຫວັງຈະເຂົ້າມາໃນເຮືອນ. ນັບຕັ້ງແຕ່ນັ້ນມາ, ສັດທັງສອງກໍຢູ່ຮ່ວມກັນຢ່າງມີຄວາມສຸກ. ຈົບບໍລິບູນ.